ວັນທີ 14 ກັນຍາ 2017 ຢູ່ທີ່ຫ້ອງປະຊຸມຫ້ອງວ່າການປົກຄອງແຂວງ, ທ່ານປະລິນຍາເອກ ນາງ ສຸວັນເພັງ ບຸບຜານຸວົງ ລັດຖະມົນຕີປະຈຳສຳນັກງານນາຍົກ ລົງມາຕິດຕາມຊຸກຍູ້ການຍົກຍ້າຍຈັດສັນ ແລະ ຊົດເຊີຍໃຫ້ແກ່ປະຊາຊົນຂອງໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນຢູ່ແຂວງຫຼວງນ້ຳທາ. ໃຫ້ກຽດຕ້ອນຮັບຂອງທ່ານປະລິນຍາເອກ ເພັງພາວັນ ດາວພອນຈະເລີນ ຮອງເຈົ້າແຂວງແຂວງຫຼວງນ້ຳທາ, ທ່ານ ທອງແດງ ສິດທິສົນ ຮອງເຈົ້າເມືອງເມືອງຫຼວງນ້ຳທາ, ຫົວໜ້າຄະນະໄກ່ເກ່ຍແກ້ໄຂຜົນກະທົບຕໍ່ເສັ້ນທາງລົດໄຟລາວ-ຈີນ, ມີບັນດາບໍລິສັດຜູ້ຮັບເໝົາກໍ່ສ້າງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ທອງແດງ ສິດທິສົນ ໄດ້ລາຍງານການເຄື່ອນໄຫວຕົວຈິງຂອງຄະນະໄກ່ເກ່ຍແກ້ໄຂຜົນກະທົບຕໍ່ການສ້າງເສັ້ນທາງລົດໄຟລາວ-ຈີນ, ການຈັດຕັ້ງປະຕິບັດມາຮອດປັດຈຸບັນມອບດິນໃຫ້ຜູ້ຮັບເໝົາແລ້ວ ແຕ່ກິໂລແມັດ 00+000 ຫາກິໂລແມັດ 3+400 ເຊິ່ງແມ່ນເຂດສຳປະທານຂອງເຂດເສດຖະກິດສະເພາະບໍ່ເຕັນແດນງາມ, ສຳເລັດການໄກ່ເກ່ຍຢູ່ກິໂລແມັດ 5+800, ສຳເລັດການໄກ່ເກ່ຍທາງເຂົ້າຫາຊ່ວງກາງອຸມົງ ຢູ່ກິໂລແມັດ 8+250 ຢູ່ເຂດບ້ານບໍ່ປຽດ ມີຄວາມຍາວ 300 ແມັດ ແລະ ທາງເຂົ້າອຸມົງບໍ່ເຕັນ ຢູ່ກິໂລແມັດ 10+600 ຢູ່ເຂດບ້ານບໍ່ປຽດ ມີຄວາມຍາວ 700 ແມັດ, ສຳເລັດການໄກ່ເກ່ຍຈຸດທີ່ຕັ້ງແຄ້ມຢູ່ກິໂລແມັດ 12+500, ມອບດິນໃຫ້ຜູ້ຮັບເໝົາກໍ່ສ້າງແຄ້ມໃຫຍ່ຢູ່ກິໂລແມັດ 15+200. ມອບດິນໃຫ້ຜູ້ຮັບເໝົາກໍ່ສ້າງເຮືອນພັກທີ່ປຶກສາ ພ້ອມດ້ວຍຫ້ອງທົດລອງວັດສະດຸ ກິໂລແມັດ 15+000, ມອບດິນໃຫ້ຜູ້ຮັບເໝົາຢູ່ກິໂລແມັດ 12+300, ສຳເລັດການໄກ່ເກ່ຍ ແລະ ປັບດິນໃຫ້ກອງບັນຊາການທະຫານແຂວງ ຕັ້ງແຄ້ມເພື່ອຮັກສາຄວາມປອດໄພໃຫ້ແກ່ທີມງານກໍ່ສ້າງຢູ່ສອງຈຸດຄື ກິໂລແມັດ 2+500 ແລະ ກິໂລແມັດ 12+400, ສຳເລັດການໄກ່ເກ່ຍຜົນກະທົບຕໍ່ສວນຢາງພາລາຂອງປະຊາຊົນບ້ານນາເຕີຍສອງຄອບຄົວ, ຕັດຕົ້ນຢາງ 631 ຕົ້ນ ໃນເນື້ອທີ່ 1 ເຮັກຕາ, ມອບດິນໃຫ້ຜູ້ຮັບເໝົາໄດ້ດຳເນີນການກໍ່ສ້າງຂົວມາດຕະຖານ ເພື່ອເປັນແບບຢ່າງໃຫ້ແກ່ຂົວອື່ນໆ ຢູ່ກິໂລແມັດ 16+700 ເຂດບ້ານນາເຕີຍ ຍາວໄປຮອດກິໂລແມັດ 17+360 ເຂດບ້ານນາໂຮມ ເມືອງນາໝໍ້ ແຂວງອຸດົມໄຊ. ສຳເລັດການໄກ່ເກ່ຍຈຸດທີ່ຈະກໍ່ສ້າງສະຖານີບໍ່ເຕັນ ກິໂລແມັດ 3+500 ຫາກິໂລແມັດ 4+200 ເຂດບ້ານບໍ່ເຕັນ ແລະ ມອບດິນໃຫ້ບໍລິສັດທາງລົດໄຟເລກ 2 ດຳເນີນການກໍ່ສ້າງ, ຍົກເວັ້ນເຂດທີ່ມີສິ່ງປຸກສ້າງ, ແກ້ໄຂກັບດ່ານພາສີສາກົນບໍ່ເຕັນ ໃນການນຳເຂົ້າວັດສະດຸ ເພື່ອນຳເຂົ້າມາຮັບໃຊ້ໃນໂຄງການກໍ່ສ້າງທາງລົດໄຟລາວ-ຈີນ ໃຫ້ມີຄວາມສະດວກ ແລະ ຖືກຕ້ອງຕາມລະບຽບກົດໝາຍ, ສົມທົບກັບກອງບັນຊາການປ້ອງກັນຄວາມສະຫງົບແຂວງ, ແກ້ໄຂການເຂົ້າອອກເມືອງຂອງຄົນງານກໍ່ສ້າງທາງລົດໄຟ, ແກ້ໄຂການຖິ້ມເສດດິນຈາກການເຈາະອຸມົງບໍ່ເຕັນ, ອຸມົງທ່າອຽງ 2 ຢູ່ກິໂລແມັດ 10+600. ເຂດດັ່ງກ່າວແມ່ນດິນນາ ແລະ ດິນສວນຂອງປະຊາຊົນ. ບໍລິສັດທາງລົດໄຟເລກ 5 ເຫັນດີຈ່າຍເງິນທົດແທນໃຫ້ແກ່ເຈົ້າຂອງດິນ ເປັນຈຳນວນເງິນທັງໝົດ 15 ລ້ານ 8 ແສນກີບ. ສຳເລັດການໄກ່ເກ່ຍ ແລະ ວັດແທກເນື້ອທີ່ດິນປຸກສ້າງເຮືອນ ແລະ ອື່ນໆ ຢູ່ກິໂລແມັດ 5+200 ຫາ 5+800 ທີ່ເສັ້ນທາງລົດໄຟໄດ້ຜ່ານໃຈກາງບ້ານບໍ່ເຕັນ, ໂດຍຈະໄດ້ຍົກຍ້າຍເຮືອນທັງໝົດ 40 ຄອບຄົວ ແລະ ໂຮງເລື່ອຍໜຶ່ງແຫ່ງ ໃນເນື້ອທີ່ 1.8 ເຮັກຕາ. ປັດຈຸບັນໄດ້ມອບດິນໃຫ້ຜູ້ຮັບເໝົາໄດ້ດຳເນີນການກໍ່ສ້າງ 12.65 ກິໂລແມັດ ເທົ່າກັບ 74.8 ສ່ວນຮ້ອຍຂອງຄວາມຍາວທັງໝົດ 16.9 ກິໂລແມັດ. ມີເສັ້ນທາງລົດໄຟຜ່ານແຂວງຫຼວງນ້ຳທາ. ສຳລັບທິດທາງແຜນການໃນຕໍ່ໜ້າ ຈະສືບຕໍ່ໄກ່ເກ່ຍ ແລະ ວັດແທກເນື້ອທີ່ດິນປຸກສ້າງເຮືອນ ແລະ ສິ່ງປຸກສ້າງອື່ນໆ ຢູ່ກິໂລແມັດ 4+000 ຫາ 5+200 ເຂດໂຮງງານຕົ້ມເກືອບ້ານບໍ່ເຕັນ, ກະກຽມຍົກຍ້າຍປ່າຊ້າບ້ານນາເຕີຍ ຕາມການສະເໜີຂອງປະຊາຊົນ ພາຍຫຼັງໄດ້ຮັບງົບປະມານຈາກບໍລິສັດທາງລົດໄຟລາວ-ຈີນ, ສືບຕໍ່ສົມທົບກັບກອງບັນຊາການປ້ອງກັນຄວາມສະຫງົບ ແລະ ບໍລິສັດຜູ້ຮັບເໝົາ ລົງກວດກາຈຸດທີ່ຕັ້ງແຄ້ມ, ກະກຽມລົງໄກ່ເກ່ຍຈຸດທີ່ຈະຕິດຕັ້ງສະຖານີໄຟຟ້າ ເພື່ອສະໜອງໄຟຟ້າໃຫ້ແກ່ສະຖານີລົດໄຟນາເຕີຍ, ຈັດສັນທີ່ຢູ່ໃໝ່ໃຫ້ແກ່ປະຊາຊົນບ້ານບໍ່ເຕັນ 40 ຄອບຄົວທີ່ໄດ້ຮັບຜົນກະທົບ. ໂອກາດນີ້ຜູ້ຮັບເໝົາຍັງໄດ້ປະກອບຄຳຄິດຄຳເຫັນໃສ່ບົດລາຍງານຢ່າງກົງໄປກົງມາ ເພື່ອເຮັດໃຫ້ການກໍ່ສ້າງເສັ້ນທາງລົດໄຟລາວ-ຈີນມີຄວາມສະດວກ, ສຳເລັດຕາມສັນຍາ ແລະ ການທົດແທນຄືນໃຫ້ປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກການກໍ່ສ້າງທາງລົດໄຟລາວ-ຈີນຢ່າງເໝາະສົມ ແລະ ທົ່ວເຖິງ.